ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ຮ່ວມກັບສະມາຄົມຜູ້ປະກອບການລ້ຽງງົວນະຄອນຫຼວງວຽງຈັນ ຈະຈັດງານປະກວດງົວງາມຄັ້ງທີ 1 ຂອງນະຄອນຫຼວງວຽງຈັນຂຶ້ນ ໃນລະຫວ່າງວັນທີ 10 ຫາ 12 ມິຖຸນາ 2016 ທີ່ຈະມາເຖິງນີ້ ຢູ່ທີ່ດ່ານກັກກັນພືດສັດ ດົງໂພສີ ເມືອງຫາດຊາຍຟອງ ເພື່ອຊຸກຍູ້ສົ່ງເສີມ ແລະ ພັດທະນາການລ້ຽງງົວເປັນສິນຄ້າ ໃຫ້ເຕີບໃຫຍ່ຂະຫຍາຍຕົວໄປເລື້ອຍໆ, ທັງສາມາດເລືອກໄດ້ແນວພັນທີ່ດີເດັ່ນ ເພື່ອນຳໄປຂະຫຍາຍພັນໃນອະນາຄົດ, ເຊິ່ງຈະມີງົວເຂົ້າຮ່ວມປະກວດ 29 ໂຕ, ໂດຍແມ່ນງົວພັນປະສົມ. ພ້ອມນັ້ນຍັງຈະມີການສະແດງງົວ ແລະ ໃນງານຍັງຈະໄດ້ມີຕະຫຼາດນັດວາງສະແດງ ແລະ ຂາຍສິນຄ້າພືດຜັກກະສິກຳສະອາດ, ລວມທັງສິນຄ້າອຸປະໂພກບໍລິໂພກ, ໂດຍພາຍໃນງານຈະບໍ່ມີຄ່າຜ່ານປະຕູໃດໆ. ລາຍລະອຽດຮັບຟັງການຖະແຫຼງຂ່າວຂອງທ່ານ ຄຳສິງ ຄູນສະຫວັນ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ, ເຊິ່ງມີພິທີຖະແຫຼງຂ່າວຂຶ້ນໃນຕອນບ່າຍຂອງວັນທີ 25 ພຶດສະພາຜ່ານມາ ຢູ່ທີ່ພະແນກກະສິກຳປ່າໄມ້ນະຄອນຫຼວງວຽງຈັນ, ເຊິ່ງມີປະທານສະມາຄົມຜູ້ປະກອບການລ້ຽງງົວນະຄອນຫຼວງວຽງຈັນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂດຍອີງໃສ່ຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 0260/ຈນວ ລົງວັນທີ 7 ເມສາ 2016 ວ່າດ້ວຍການອະນຸມັດໃຫ້ຈັດງານປະກວດງົວງາມຂຶ້ນໃນລະຫວ່າງວັນທີ 10 ຫາ 12 ເດືອນມິຖຸນາ ປີ 2016 ພະແນກກະສິກຳປ່າໄມ້ນະຄອນຫຼວງ ຈຶ່ງໄດ້ສົມທົບກັບສະມາຄົມຜູ້ປະກອບການລ້ຽງງົວນະຄອນຫຼວງ ຈັດງານນີ້ຂຶ້ນມາ ໂດຍມີວັດຖຸປະສົງເພື່ອເປັນການຊຸກຍູ້ສົ່ງເສີມ ແລະ ພັດທະນາການລ້ຽງງົວເປັນສິນຄ້າ ໃນຂອບເຂດນະຄອນຫຼວງວຽງຈັນໃຫ້ເຕີບໃຫຍ່ຂະຫຍາຍຕົວໄປເລື້ອຍໆ, ໂດຍໄດ້ລະດົມເອົາງົວຈາກບັນດາຄອບຄົວຂອງຊາວກະສິກອນ ແລະ ຈາກບັນດາຟາມຕ່າງໆອ້ອມຂ້າງນະຄອນຫຼວງວຽງຈັນ, ຊຶ່ງພາຍໃນງານນີ້ຈະມີງົວເຂົ້າຮ່ວມນີ້ 29 ໂຕ, ຊຶ່ງເປັນງົວພັນປະສົມ ແລະ ມີງົວເພດຜູ້ນີ້ມີ 11 ໂຕ, ເປັນງົວເພດແມ່ນີ້ 18 ໂຕ. ນອກຈາກນັ້ນກໍຈະມີງົວມາຈາກພາກອີສານຂອງໄທປະມານ 20 ໂຕ, ຊຶ່ງເພິ່ນຈະມາຮ່ວມສະແດງ, ແຕ່ວ່າບໍ່ໄດ້ເຂົ້າມາປະກວດ. ຊຶ່ງການປະກວດຄັ້ງນີ້ຈະເປັນການຊິງຂັນລາງວັນນະຄອນຫຼວງວຽງຈັນ, ຊຶ່ງວ່າພວກເຮົາໄດ້ຈັດສາມປະເພດລາງວັນ ຄື ລາງວັນທີ 1 ມີສອງລາງວັນ, ລາງວັນທີ 2 ມີສອງລາງວັນ, ລາງວັນທີ 3 ມີສອງລາງວັນ. ເປັນຫຍັງວ່າມີສອງລາງວັນ? ກໍເພາະວ່າເຮົາຈະປະກວດຄັດເລືອກນີ້ແມ່ນເພດຜູ້ລາງວັນໜຶ່ງ ແລ້ວກະເພດແມ່ກະລາງວັນໜຶ່ງ. ດັ່ງນັ້ນ ອີກເທື່ອໜຶ່ງ ຕາງໜ້າໃຫ້ຄະນະພະແນກ, ຕາງໜ້າໃຫ້ຄະນະຈັດຕັ້ງພິທີ ກໍຂໍຮຽກຮ້ອງ ຂໍເຊີນຊວນເຖິງຊາວກະສິກອນ ຕະຫຼອດເຖິງພໍ່ແມ່ປະຊາຊົນບັນດາເຜົ່າທົ່ວນະຄອນຫຼວງວຽງຈັນເຮົານີ້ ໄດ້ເຂົ້າມາຮ່ວມຊົມ, ຮ່ວມເຊຍ, ຮ່ວມສະໜັບສະໜູນ ເພື່ອເຮັດໃຫ້ງານເຮົານີ້ດຳເນີນໄປດ້ວຍບັນຍາກາດຄຶກຄື້ນມ່ວນຊື່ນ.